ເຮັດມັນນີ້ບໍ? ແມ່ນ ເຮັດກະລຸກນອນປີກາຍນີ້ຄືປັນຜູ້ລະ ປີນີ້ບໍ່ປັນ. ອໍ ແບບວ່າເຈົ້ານະໄປຊ່ອຍເພິ່ນ? ບໍ່ ແບບເຮັດນຳກັນ ແບບວ່າລົງທຶນນຳກັນ. ແມ່ນ. ອໍ ແບບເຮົາລົງທຶນນຳກັນ ລົງທຶນນຳກັນ. ປີກາຍນີ້ໄດ້ຄົນລະເທົ່າໃດເກາະ? ຜູ້ລະ 200,000 ບໍ່? ຮະ? ຜູ້ລະ 200,000 ບໍ່ໄດ້ 200,000 ບາດ. ເອົາ ກາບສະບາຍດີ ແລະ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ. ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄື ປໍ ດົນແຫຼະພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນກັບບ່າວດີພີ່ນ້ອງເອີຍເນາະ. ໂອ້ ສະບາຍດີ ສະບາຍດີ ສະບາຍດີ. ຕັກນ້ຳ ຕັກນ້ຳໄປກິນ. ເປັນໃດ ຢູ່ດີມີແຮງຢູ່ບໍ່? ມື້ນັ້ນວັນເກີດລູກສາວໄປຢູ່ໃສມື້ນັ້ນ? ນະ ຢູ່ໂຮງງານນັ້ນ ບໍ່ມີໃຜຢູ່ໂຮງງານ. ມາຢູ່ ບໍ່ມີໃຜຢູ່ໂຮງງານ. ແລ້ວກັນ. ໄປຫາໃຫ້ທີມງານມາກໍໄດ້ ເຮົາແບບ ບໍ່ມີໃຜເຝົ້າໂຮງງານ. ຕະກີ້ກໍມາຢູ່ນີ້ ກໍມາວັນເກີດສາວ. ຖ້າມາບັດຢ້ານຂອງເສຍ. ແມ່ນ. ມັນເຂົາລັກເອົາເນາະ. ໂດຍ. ມື້ນີ້ໃຜຢູ່ຊະ ເຈົ້າຄືມາໄດ້ຢູ່ນີ້? ອັນນີ້ ຮະ? ສຸກີ້ເລີຍນະ. ສຸກີ້ບໍ່? ແມ່ນ. ແລ້ວເຂົາມາຕັກນ້ຳ. ອັນນີ້ຊິເອົາເມືອກິນເນາະ. ໂດຍ. ເອົາ ກິນນ້ຳຢູ່ນີ້ເລີຍ ບ່າວດີ ພີ່ນ້ອງເອີຍ. FC ຄອມເມັນມາວ່າ ໂອ້ຍ ອັນນ່າ ພໍ່ນ້ອງລ້ຽງວ່າ ຄືພະເອກໜັງອິນເດຍວ່າ. ຄືຢູ່ເດ້ພີ່ນ້ອງເນາະ ໜວດລາວນີ້ ໜ້າຕາກໍຄື ຄິ້ວລາວກໍຄົມເດ້ ຄິ້ວດົກ. ເສຍຫຍ້າມັນແລ້ວແຫຼະ. ຍັງເບື້ອງນີ້ ເບື້ອງນີ້ແລ້ວແຫຼະ. ຍັງແຕ່ເບື້ອງເທິງນັ້ນ. ຍັງປະມານໄດ້ 3-4 ມື້ນັ້ນໝົດ. ປະມານ 3-4 ມື້ເນາະ. ແຕ່ຍັງເຂົາ ຍັງຄາວຽກເຂົານັ້ນ ຖ້າເຂົາກ່ອນ. ຄາວຽກໃຜ? ໃຜຄາວຽກ? ວຽກອັນນັ້ນ ອ້າຍເຂີຍລາ ເຮົາເຮັດຈົງນຳເຂົາເດ້. ເຮົາເຮັດຜູ້ດຽວບໍ່ໄດ້ ບໍ່ມີລູກ ບໍ່ມີເມຍ ບໍ່ມີຄອບຄົວ ເຮົາກະ ເຂົາດຶງເຮົາບໍ່ໄດ້ ເຮົາຜູ້ຊາຍເດ້ ມີໄປນຳເຂົາ ເຂົາດຶງເອົາແຫຼະ ດຶງວ່າ ແບບໃດກໍບ່າວດີ? ວ່າແບບໃດ ຄືແບບຖ້າໃຜເກາະ ເຈົ້າວ່າ? ຖ້ານັ້ນ ຖ້າອ້າຍເຂີຍເຂົາອີ່ຫຼ້ານີ້ ພໍ່ແສງ ເຮັດນຳເຂົາເດ້. ຖ້າອ້າຍເຂີຍນ້ອງຫຼ້າ. ແມ່ນ ແບບເຮັດນຳເຂົາ ແບບເຮົາເຮັດຜູ້ດຽວບໍ່ໄດ້ ແບບບໍ່ມີຄອບຄົວ ເຮັດນຳລາວ. ເຮັດມັນນີ້ບໍ? ແມ່ນ ເຮັດກະລຸກນອນປີກາຍນີ້ຄືປັນຜູ້ລະ ປີນີ້ບໍ່ປັນ. ອໍ ແບບວ່າເຈົ້ານະໄປຊ່ອຍເພິ່ນ? ບໍ່ ແບບເຮັດນຳກັນ ແບບວ່າລົງທຶນນຳກັນ. ແມ່ນ. ອໍ ແບບເຮົາລົງທຶນນຳກັນ ລົງທຶນນຳກັນ. ປີກາຍນີ້ໄດ້ຄົນລະເທົ່າໃດເກາະ? ຜູ້ລະ 200,000 ບໍ່? ຮະ? ຜູ້ລະ 200,000 ບໍ່ໄດ້ 200,000 ບາດ. 200,000 ເງິນເຮົານີ້ແຫຼະ ບໍ່ໄດ້ຫຍັງເລີຍ ຫຼຸບໝົດພອດຄືນີ້ ມັນເປັນປ່າເລີຍ. ເອົາ ພອດປູກມັນນີ້ໄດ໋. ແມ່ນ ເຮົາໝົດ ແບບວ່າເຮົາປັນກັນເຫຼືອແຕ່ອັນນັ້ນ ຜູ້ລະ 200,000 200,000 ກີບ. ບໍ່ ຕາມກອງມີນີ້ເຮັດນຳກັນນະ ກອງມີ. ບັດນີ້ປີນີ້ກອງມີອອກຜູ້ດຽວເຮົາ. ບໍ່ວ່າຊິໄດ້ໜ້ອຍແທ້. ແບບພອດກໍ 5-6 ລ້ານນີ້ ກໍໝົດພອດຄືນ. ປີນີ້ປັນຜູ້ໃດ ຜູ້ໃດກໍຜູ້ລ້ານປາຍບໍ່ປັນ ແຕ່ເຮົາກໍໝົດພອດລົງທຶນຊື້ກອງມີອອກເລີຍ. ປີກາຍນີ້ຊຸມເຈົ້າອັນອອກຊ່ອຍກັນເທົ່າໃດ? ອອກແບບກຳໄລນະ ຜູ້ລະ 200,000. ບໍ່ ແບບທຶນຊຸມເຈົ້າລົງເທົ່າໃດ? ທຶນນີ້ ຊີວິດບຸກເບີກມັນເທົ່າໃດ 5-6 ລ້ານຄືກັນ. ອອກຜູ້ 5-6 ລ້ານ ແບບ ວ່າອອກຜູ້ລະລ້ານບໍ່ ເຮົາຫົກຄົນເຮັດ. ແລ້ວເຂົາອອກໝົດ ຫົກຄົນບໍ່ປີກາຍນີ້ນະ? ແມ່ນ ພໍ່ ຫົກຄົນ ແມ່ໃຈດີກໍອອກ ແມ່ໃຈດີ ແລ້ວກໍເຈົ້າ ແລ້ວກໍນ້ອງກອງມີ ຫ້າຄົນ ແລ້ວກໍຫ້າຄົນ ໃຜອີກບັດນີ້? ພໍ່ແສງ ແມ່ແສງ ພໍ່ແສງ ແມ່ແສງ ຫ້າຄົນ ຫ້າຄົນ ຄົນລະລ້ານປາຍເນາະ. ແມ່ນ ແຕ່ວ່າໄດ້ກັບຄືນມາ ກໍຄືທຶນນະໄດ້ຢູ່ແລ້ວເນາະ. ທຶນກໍຫຼຸບໄດ້ ແບບວ່າທຶນກໍໃຊ້ຄືນ ພອດຄືນ. ອໍ ທຶນກໍພອດຄືນນັ້ນແຫຼະ ພອດລຳໆ. ບໍ່ ກໍຄືແບບ ເຂົາເຈົ້າມາໄຖໃຫ້ກ່ອນບໍ່ ຫຼືວ່າຈັ່ງໃດ? ອັນ ບັດຊຸມເຈົ້າຂາຍມັນແລ້ວ ຊຸມເຈົ້າກໍເອົາເງິນອັນໃຫ້ຄ່າລົດພອດບໍ່? ແມ່ນ. ອໍ ຕິດໄດ້ໃຊ່ບໍ່? ບໍ່ ບໍ່ຕິດ ແບບເຮົາອອກແບບທຶນເຮົາກ່ອນ. ເງິນເຮົາກ່ອນ ອອກເປົ່າຫ້າ ລິດ 5 6 ລ້ານ ຫຼື 6 ລ້ານກໍ ຂາຍໄດ້ລອບ ບໍ່ໄດ້ຫຼຸບທຶນ. ແມ່ນ. ທຶນຍັງໄດ້ຄືນມາຢູ່ ແຕ່ວ່າອັນພວກອັນກຳໄລມັນນະ ໄດ້ຄົນລະແສນ ແມ່ນ ສອງແສນ. ຫຼຸບກຳໄລ ຫຼຸບອັນນັ້ນແຫຼະ ຄ່າເຫື່ອຄ່າແຮງເຮົາ. ຄ່າເຫື່ອຄ່າ ກໍຄືແບບຄ່າເຫື່ອຄ່າແຮງອະ ໄດ້ຄົນລະ ເອົ້າ ໄດ້ຄົນລະ 200,000 ຊັ້ນເນາະ. ແມ່ນ. ປາດ ບັດນີ້ເຮົາສີດອີກເດ້ ເຮົາຕັດຫຍ້າອີກ ໂອ້ຍ ເສຍລະມັນອັນນັ້ນ ເສຍກໍກວ່ານັ້ນອີກ. ຫຼຸບຫຼາຍ ຫຼຸບເນາະ. ຫຼຸບເອີຍ. ບັດນີ້ກອງມີກໍອອກເດ້ປີນີ້. ແຕ່ກອງມີບໍ່ອັນນັ້ນນຳເລີຍປີນີ້ເນາະ. ປີນີ້ກອງມີອອກແລ້ວ ເຮັດນຳແມ່ຜູ້ດຽວ ແມ່ເຮັດ. ເຮົາກໍເອົາອີກ ສູ້ນຳເຂົາ. ປີນີ້ເຈົ້າເຮັດຈັກຄົນເກາະ? ເຮົາສາມຄົນ ເຮືອນເຮົາມີແຕ່ຜູ້ດຽວ ເຮົາ ເຂົາ. ບັດເຂົາ ເຮົາເຮັດຄຳນຳເຂົາ. ເຮົາບໍ່ມີແບບຄອບຄົວ ເຮົາກໍເຮັດຜູ້ດຽວກໍບໍ່ໄດ້ ຂາດຄືກັນ. ຄັນວ່າມີລູກມີເມຍຍັງໄຄເນາະ. ມີລູກມີເມຍຍັງໄຄ ເຮັດແບບວ່າເຮົາມີ ກໍມີຢູ່ລູກເນາະ ແຕ່ນ້ອງເພິ່ນກໍເຂົ້າໂຮງຮຽນເນາະ. ແມ່ນ ເນາະ ລູກເຂົາບໍ່ເຮັດນຳເຮົາດອກ ເຂົາເດັກນ້ອຍ. ເດັກນ້ອຍເພິ່ນຍັງບໍ່ໃຫຍ່ແລ້ວ ເພິ່ນກໍຍັງແບບ ຄືແບບເພິ່ນເຮັດກໍເຮັດຫັ້ນແຫຼະ ພີ່ນ້ອງ ເວົ້າງ່າຍໆເນາະ ເບົາດີເນາະ. ຄົນບໍ່ມີລູກມີເມຍກໍແບບນີ້ແຫຼະ ກໍຢູ່ໄປເນາະ. ບາງຄົນກໍມີລູກ ບໍ່ມີລູກມີເມຍ ບາງຄົນກໍເຂົາບໍ່ຢາກເຮັດເລີຍນະ ແຕ່ເຮົາແບບເນາະ ເຮົາສູ້ເຮັດໄດ້. ປຽບທຽບກັບເປັນໄວລຸ້ນຊະເນາະ ແມ່ນ ແບບເຂົາເຈົ້າກໍຊິບໍ່ສົນໃຈດອກ ໄວລຸ້ນບາງຄົນຫັ້ນນະ ພີ່ນ້ອງເອີຍ. ບໍ່ສົນໃຈເຮົາດອກ. ແຕ່ເຮົາປະເມຍເຮົາກໍ ປີນີ້ ປີກາຍນີ້ເຮົາກໍບໍ່ໄດ້ປະວຽກຢູ່ເຮືອນ ເຮົາກໍສູ້ແບບສ່ຳເຮົາລູກໄດ້ເມຍເຮັດນຳພໍ່ນຳແມ່. ແຕ່ເກົ່າກໍ ໂອ້ຍ ເຮັດນີ້ແມ່ນຊິເວົ້າ ເຂົາຈົນວ່າ ກໍຄືເຈົ້າຍັງເຮັດໄດ້ ປະລູກປະເມຍເຮັດ ບາງຄົນເຮັດບໍ່ໄດ້ ເພາະວ່າເຮົາເຮັດແບບເຮັດ ບໍ່ມີກະຈິດກະໃຈເຮັດແລ້ວຕິ. ແມ່ນ ທີນີ້ເຮົາຢູ່ໂຮງງານນີ້ ບໍ່ມີໃຜຢູ່ໂຮງງານນີ້ ແບບເຮົາກໍເຮັດແດ່ແບບ ໂຮງງານກໍເພິ່ນໃຫ້ເດືອນລະລ້ານເນາະ. ແມ່ນ. ເດືອນລະລ້ານກໍດີກວ່າເຮົາບໍ່ໄດ້ເຮັດຫຍັງເລີຍ ພີ່ນ້ອງເອີຍເນາະ. ສົມມຸດວ່າຍາມຖອນຫຍ້າຖອນຫຍັງກໍໃຫ້ພໍ່ໄປເຝົ້າແທນກໍໄດ້ຫັ້ນນະ. ກໍຄືແບບຊ່ວງນີ້ກໍຕ້ອງຖອນຫຍ້າມັນແດ່ ມັນກໍໄດ້ເນາະ. ແມ່ນ. ເພາະວ່າຖ້າບໍ່ຖອນນີ້ຄືວ່າມັນກໍຊິບໍ່ງາມ ບໍ່ງາມເນາະ. ມັນຂີ້ຮ້າຍ ມັນຮົກແລ້ວມັນ ມັນຮົກແລ້ວມັນບໍ່ຂຶ້ນ. ອັນນ່າ ຂອງເຈົ້າງາມເຕີບແລ້ວມັນເນາະ. ປີນີ້ ປູກແຕ່ເດືອນ 12 ບໍ່? ແມ່ນ. ເຮົາປູກແຕ່ຫົວປີມັນງາມແດ່ ປີກາຍປີຊືນນີ້ເຮົາປູກແບບມັນສວຍ ມັນໝົດ ບໍ່ແຕກຕ່າງ. ແມ່ນ ມັນໝົດປີ ວ່າ ມັນກໍບໍ່ງາມ. ແຕກຕ່າງກັນກັບບ້ານຂ້ອຍ ບ້ານຂ້ອຍຍາມນີ້ຍັງບໍ່ໄດ້ປູກເດ້. ຕ້ອງລໍຝົນຕົກກ່ອນຈັ່ງປູກ. ຍາມນີ້ມັນຕາຍ ຄືປີກາຍປີຊືນເຮົາປູກ ຍາມນີ້ແຫຼະເຮົາປູກຕາຍໝົດເລີຍ. ຕາຍຊະ ໂອ້ຍ ພໍແຫ້ງ ສຽບຄືນນັ້ນລະດັບສ່ຳເກົ່ານັ້ນແຫຼະ. ຕາຍໝົດສວນເລີຍ. ນີ້ປີນີ້ແຮງກະແຕກບໍ່ມີລຳມັນອີກ. ແລ້ວເລີຍ. FC ຍໍ້ມາແຊວໆ ສຽງເຈົ້າດີ ນ້ອງລ້ຽງໄດ້ແນວພໍ່ໄດ້ວ່າຊັ້ນ ສຽງ ພີ່ນ້ອງເອີຍເນາະ. ອະນາຄົດ ຄືວ່າລູກສາວເກັບເງິນໄດ້ຫຼາຍເຕີບແຫຼະ ເພິ່ນຊິປຸກເຮືອນບໍ່ ຫຼືວ່າຈັ່ງໃດ? ເຮັດເຮືອນນັ້ນແຫຼະ. ເພິ່ນຢາກເຮັດເຮືອນບໍ່? ເຮືອນຕົວເອງແຫຼະ ເຫັນບໍ່? ເຮືອນຢູ່ນຳພໍ່ນຳແມ່ກະ ຊ່ວງນີ້ວ່າເຮົາຍັງບໍ່ໄດ້ຄອບຄົວ ວ່າຍັງຢູ່ນຳແມ່ພໍ່ ແບບເຮົາຢູ່ໂຮງງານແດ່ ເຫັນບໍ່? ບາງເທື່ອເຮົາອອກແຕ່ໂຮງງານ ກະເຮົາມີແບບ ມີເຮືອນຢູ່ຍັງໄຄເນາະ. ຍັງໄຄແນ່ໆ ເຮົາເມືອເຮືອນ. ນ້ອງເພິ່ນມັກເຮືອນແບບ ຄືວ່າຢາກເຮັດເຮືອນແບບເຮືອນດິນບໍ່ ຫຼືວ່າເຮືອນໄມ້? ຕາມໃຈລູກແຫຼະ. ແຕ່ເຮົານີ້ບໍ່ຕິດອກ. ເພິ່ນກໍມີເງິນເກັບຫຼາຍລ້ານເຕີບຢູ່ເດ້ ພີ່ນ້ອງເອີຍເນາະ. ບໍ່ແມ່ນ ບອກລາວວ່າ ລູກເອີຍ ເພິ່ນ ຜູ້ໃຫຍ່ໃຈດີໃຫ້ກະໂຮມແດ່ ຢ່າກິນຢ່າຫຼິ້ນຫຼາຍ. ເອີ ແມ່ນແຫຼະ ເຮັດເຮືອນເຮັດຊານແດ່ ຕ້ອງບອກ ເສື້ອກໍພໍໃຊ້ກໍພໍ ຕ້ອງບອກເພິ່ນມ້ຽນ ເຈົ້າກໍໄດ້ເປັນພໍ່ ບອກເພິ່ນໄວ້ນຳ. ນັ້ນດີແລ້ວ ພວກອ້າຍພວກນ້າບ່າວວ່າ ສຸມເສີມເຈົ້າ ແບບຖ້າໃຈດີກໍເສີມເຈົ້າ ເຮົາວ່າເອົາໄວ້ວ່າເຮັດເຮືອນ ນ້ອຍກໍຢ່າ ເຮົາມີເຮືອນຍັງໄຄ ແມ່ນ ເຮົາວ່າ ເຖິງວ່າເຮົາຊິບໍ່ມີເຮືອນດິນ ແຕ່ວ່າເຮົາມີເຮືອນໄມ້ໃຫ້ຢູ່ກໍຖືວ່າໂອເຄແລ້ວອ້າຍເນາະ. ໂອເຄແລ້ວ ຄິດວ່າໄດ໋ພີ່ນ້ອງເອີຍ ເພາະວ່າ ຄິດວ່າເຮືອນງາມສ່ຳໃດນະ ກໍພໍຢູ່ກໍໄດ້ ເນາະ. ແມ່ນ ແບບວ່າ ແບບເຮືອນຮູ້ຈັກຢູ່ ເຮືອນເຮົານີ້ ເຮືອນແມ່ ເຮືອນແບບນ້ອງ ເທື່ອກໍເຮືອນຂອງແມ່ໃຫຍ່ກໍເຮືອນເຂົາ ເຂົາມີຄອບມີຄົວກໍຢູ່ຂອງເຂົາ ແມ່ນບໍ່? ແມ່ນ ແຕ່ເຮົາບໍ່ໄດ້ຢູ່ນຳກັນ ຢູ່ນຳກັນມັນຍາກຄົນເຮົາ. ແມ່ນ ນະ ເພາະວ່າບາງເທື່ອເຈົ້າກໍໄດ້ລູກໄດ້ຜົວ ບາງເທື່ອກໍບາງຄົນ ເຂົາອີ່ຕົນກໍຢູ່ນີ້ກໍພໍ່ກໍບໍ່ຕິດອກ ແລ້ວວ່າເຂົາຮັກແພງເຮົາ ເປັນສັງສາວ່າບໍ່ໄດ້ຊິມີຫົວ ເຮົາວ່າ ແຕ່ລາວເຮົາກໍບອກເນາະ. ເອົ້າ ອະນາຄົດບໍ່ແນ່ເດ້ເນາະ ບາງທີເຮົາເຮັດເຮືອນເຮັດຊານແລ້ວກໍເຈົ້າເນາະ ກໍຢູ່ນຳລູກ ແມ່ນ ເນາະ ສົມມຸດວ່າເຈົ້າມີຄອບຄົວໃໝ່ ເຈົ້າກໍເນາະ ກໍຕ້ອງໄດ້ໄປຢູ່ນຳເມຍເຈົ້າເນາະ. ແມ່ນ ນ້ອງລຽງກໍຢູ່ຜູ້ດຽວລາວຫັ້ນແຫຼະພີ່ນ້ອງເນາະ ຫຼືວ່າລາວມີຄອບມີຄົວຫັ້ນນະ ເວົ້າເລື່ອງອະນາຄົດອັນນີ້ນະ. ລາວຢາກເອົາຜົວລາວມາຢູ່ກໍມາຢູ່ໄດ້ຫັ້ນນະພີ່ນ້ອງເນາະ ເພາະວ່າເປັນເຮືອນລາວເດ້ພີ່ນ້ອງເອີຍເນາະ. ສົມມຸດ ລາວ ບາງເທື່ອກໍພວກເຈີຜົວລາວດີໆ ວ່າມາແຕ່ງຈົບມາຢູ່ເຮືອນຜົວກໍພໍມາຢູ່ກໍໄດ້ ແບບວ່ານັ້ນນະ. ແມ່ນ ເວລາເທື່ອຜົວເຈົ້າເຮັດບໍ່ດີບໍ່ນັ້ນນີ້ ເຈົ້າກໍມາເຮືອນຢູ່ຄືເກົ່າ ກໍຄືເກົ່າ ໃນເຮືອນເຈົ້າຄືເກົ່າ ແມ່ນບໍ່? ແມ່ນ ແນວນັ້ນ. ເພາະວ່າ ມັນເອົາຜົວກໍເທື່ອຈົບດີກໍຢູ່ນຳຜົວກໍໃຫ້ພໍ່ຢູ່ ແມ່ນ ສ່ຳວ່າເຈົ້າຢູ່ ບາງເທື່ອກໍ ບາງເທື່ອຄົນເຮົາມັນບໍ່ແນ່ ຈັກມັນໄດ້ ແມ່ນ ບາງເທື່ອກໍມັນບໍ່ຖືກນຳລູກນຳຜົວ ກໍມາເບິ່ງມາແຍງຄືເກົ່າ ມາຢູ່ຄືເກົ່າ. ແມ່ນ ກໍມາເຮືອນມາຊານຕົວເອງຄືເກົ່າ ເພາະວ່າເຮົາມີເຮືອນແລ້ວເດ້. ແມ່ນ ຄົນເຮົານີ້ມີເຮືອນມັນກໍດີຫັ້ນນະ ເປັນການດີແຫຼະພີ່ນ້ອງເນາະ. ສະໜຸກແລ້ວແບບເຮົາມາໃສໄປໃສກໍສະບາຍ ບໍ່ໄດ້ຄິດເລື່ອງເຮືອນ ເຫັນບໍ່? ແມ່ນ ມີ ຄິດແຕ່ເລື່ອງແບບຫາກິນ ຫາເງິນຫາຄຳເນາະ. ແມ່ນ ໂອ້ ໄດ້ທາງທີມງານກໍມີສົມທົບຄືກັນ ເຮືອນນັ້ນນະ ເຮືອນນ້ອງໃຈດີກໍມີ ໂດຍ ມີມາຄືກັນຫັ້ນນະພີ່ນ້ອງເອີຍເນາະ. ກໍຊຸມເຮົາວ່າຊິສ້າງເສົາເນາະ ສ້າງເສົາເຮືອນນ້ອງໃຈດີ ເກົ້າຕົ້ນເດ້ ພາກັນເວົ້າກັນເກົ້າຕົ້ນ ເຮືອນນ້ອງໃຈດີນະ ແຕ່ບໍ່ຮູ້ວ່ານ້ອງລຽງເພິ່ນຊິມັກສ່ຳໃດຫັ້ນນະພີ່ນ້ອງເອີຍເນາະ. ຕາມໃຈລາວແຫຼະ ເຮົາກໍບອກລາວວ່າ ຄັນວ່າເງິນລາວພຽງພໍກະ ລາວວ່າລາວຢາກໄດ້ເຮືອນດິນກະຢ່າລາວພີ່ນ້ອງເອີຍເນາະ. ເຮືອນດິນ ແຕ່ເຮືອນດິນນີ້ກະມັນໃຊ້ງົບຫຼາຍ ເຮືອນດິນນະ. ແມ່ນ ຈັກຊິຊື້ດິນບລັອກ ແລ້ວກະປູນ ພີ່ນ້ອງເອີຍເນາະ. ໂອ້ ຫຼາຍຢ່າງຢູ່ ຫຼາຍຢ່າງເນາະ. ແຕ່ເຮືອນໄມ້ນີ້ກະເປັນຊົງໂມເດີນນີ້ກະໂອເຄແຫຼະ ກະງາມຄືກັນຫັ້ນນະ. ມັນກະທັນສະໄໝຄືກັນ. ແມ່ນ ສຳລັບຂ້ອຍນີ້ ເຮືອນດິນກັບເຮືອນໄມ້ນີ້ ຂ້ອຍເລືອກເຮືອນໄມ້ດີກວ່າຂ້ອຍນະ. ເຮືອນໄມ້ກໍງາມຢູ່ ເພາະວ່າເຮືອນໄມ້ມັນຊິຢູ່ ແມ່ນ ເວລາລົມມາແຫຼະ ມັນຢູ່ໃຕ້ທຸນເດ້ ມັນກໍເຢັນຫັ້ນນະ. ເຢັນ ອັນນີ້ນີ້ມັນບໍ່ມີໄຟແຮງແລ້ວ ແລ້ວແຫຼະ ເຮືອນດິນນີ້ແຮງສຸດຍອດ ຄວາມຮ້ອນບໍ່ຢາກໃຫ້ເວົ້າ. ແມ່ນ ແຕ່ເດັກນ້ອຍເຂົາມັກແບບເຮືອນດິນ ເຫັນບໍ່? ລູກເຮົາເຂົາວ່າເຂົາຈະມັກເຮືອນດິນ. ເຮືອນດິນກໍຢ່າມັກໄດ້ ຢ່າເປັນຂະໜາດເຈດີໃຫ້ເງິນໃຫ້ຄຳກໍໂອ້ໂຫ ເຮົາວ່າ ຖ້າເຈົ້າຢາກໄດ້ເນາະ ກໍສ່ຳໃດບໍ່ພໍ ພໍກໍເຮົາບາງເທື່ອເຂົາຊ່ອຍກໍຊ່ອຍ ເຮົາວ່າລູກເອີຍ ເຮົາບຸນເອົາ ເຮົາວ່າເປັນບຸນເຮົາວັດທະນາເຖິງກໍນ້ອງນຸ່ງແບບຄືນ້າບອກນ້າບ່າວມາສຸພາບດີແລ້ວ. ໂດຍ ວ່າໂຮມເງິນເຂົາໃຫ້ 10 ພັນ 20 ພັນ ຫຼື ແສນໜຶ່ງ 2 ແສນ ເຂົາໂຮມ ກຽມມ້ຽນ ກຽມມ້ຽນ. ກໍພໍກໍເຮົາກໍ ພະຍາຍາມແບບວ່າອັນນັ້ນບໍ່ຕ້ອງຊື້ຫຼາຍ ພວກເສື້ອຜົ້ງເສື້ອຜ້າກໍເງິນຄຳມັນຫາຍາກເນາະ. ທຸກມື້ນີ້ເພິ່ນໃຫ້ກໍຄືແບບ ເພິ່ນອີ່ຕົນສົງສານເຮົາອີ່ຫຼີໄດ໋ເນາະ. ຖືວ່າເພິ່ນອັນນັ້ນພີ່ນ້ອງເອີຍເນາະ ເພິ່ນແບບວ່າມີບຸນຕໍ່ກັນກັບເພິ່ນນະ. ແມ່ນ ຄົນເຮົາເນາະບໍ່ຮູ້ຈັກກັນ. ແມ່ນ ຄິດເອົານັ້ນແຫຼະ ຢູ່ທາງຕ່າງປະເທດພຸ້ນ ເພິ່ນເບິ່ງແຕ່ຄລິບຊື່ໆເນາະ. ແມ່ນ ແຕ່ເພິ່ນກໍມີນ້ຳໃຈຫັ້ນນະ. ດີແລ້ວເນາະ ສ່ຳນັ້ນເຂົາຮັກແພງ ຄືຫວ່າງວັນເກີດເຮົານີ້ແຫຼະພີ່ນ້ອງ. ແມ່ນ ວັນເກີດຫວ່າງບໍ່ດົນນີ້ເນາະ ວັນເກີດນ້ອງລຽງນະ ກໍຄືທາງອ້າຍເພິ່ນຢູ່ທາງຕ່າງປະເທດນະ ອ້າຍທາມພີ່ນ້ອງເນາະ. ເພິ່ນເບິ່ງແລ້ວເພິ່ນກໍມີລູກສາວ ມີລູກສາວ ລູກຊາຍນີ້ແຫຼະ ເພິ່ນວ່າເບິ່ງແລ້ວກໍຄິດຮອດລູກວ່າ ໂອ້ຍ ໃຫ້ຂອງຂວັນວັນເກີດນ້ອງລຽງກ່ອນນະ ວ່າຊັ້ນເນາະພີ່ນ້ອງ. ໂດຍ ລາວກໍບໍ່ໄດ້ຮູ້ຈັກກັນເລີຍພີ່ນ້ອງເນາະ. ແມ່ນ ແຕ່ລະຄົນນະແມ່ນເບິດເລີຍ. ພິ່ນບໍ່ໄດ້ຮູ້ຈັກອີ່ຫຍັງເລີຍເດ້ພີ່ນ້ອງເອີຍເນາະ. ໂດຍ ກໍມີແຕ່ເບິ່ງຄລິບ ແລ້ວກໍມີແຕ່ຝາກທີມງານມາເປັນສະພານບຸນໃຫ້ ຊຸມເຮົາກໍມາໃຫ້ພີ່ນ້ອງເອີຍເນາະ. ຂອບໃຈຫຼາຍໆ ລາວມາ ກໍມີແຕ່ເກັບອອມລອມລິບມ້ຽນຫັ້ນແຫຼະ ໂດຍ ເນາະ. ໂດຍ ເຮົາຢາກໄດ້ຫຍັງເຮົາກໍເກັບມ້ຽນຫັ້ນນະ ພີ່ນ້ອງເອີຍ. ບາງທີເພິ່ນໃຫ້ສ່ວນໂຕມາກໍ ເພິ່ນວ່າບໍ່ໄດ້ເອົາໃຫ້ເອົາໄປເຮັດນັ້ນເຮັດນີ້ ກໍຊຸມເຮົາກໍເອົາມາມອບໃຫ້ເລີຍພີ່ນ້ອງເອີຍເນາະ. ໂດຍ ແບບວ່ານ້ອງເພິ່ນຈະເອົາເຮັດຫຍັງກໍແລ້ວແຕ່ຫັ້ນນະ ແບບວ່າ ໂດຍ ບໍ່ໄດ້ເນັ້ນວ່າໃຫ້ເຮົາຊື້ນັ້ນຊື້ນີ້ໃຫ້ຫັ້ນນະ. ໂດຍ ມີແຕ່ເອົາເງິນສົດມາໃຫ້ຊຸມນ້ອງເພິ່ນ ແລ້ວກໍໃຫ້ນ້ອງເພິ່ນບໍລິຫານເອງ ເນາະ. ແລ້ວເຈົ້າກໍບອກເພິ່ນນຳຫັ້ນນະ. ໂດຍ ເນາະ. ໂດຍ ທາງດົນເຕີບແຫຼະ ຫຼາຍມື້ເຕີບແຫຼະ ບໍ່ໄດ້ລົມກັບບ່າວດີເນາະ ພີ່ນ້ອງເອີຍ. ຢູ່ໂຮງງານນັ້ນແຫຼະ ຢູ່ໂຮງງານຕະຫຼອດ. ເອີຍ ພີ່ນ້ອງເອີຍເນາະ ຈັກມື້ກ່ອນຊິຟັງສຽງລາວກ່ອນພີ່ນ້ອງເອີຍ. ມື້ນີ້ພໍກ່ອນມື້ນີ້ເນາະ. ຢ້ານລາວເຂີນພີ່ນ້ອງເອີຍ. ມາຫານ້ຳມາກິນພີ່ນ້ອງເອີຍເນາະ. ໂດຍ ໂອເຄ ໂອເຄ ເມືອເລີຍບໍ່? ຊິເມືອເລີຍບໍ່? ບໍ່ ກິນເຂົ້າ ເອົາເຂົ້າກ່ອນ. ກິນເຂົ້າກ່ອນບໍ່? ແມ່ນ ເດີນທາງກັບປະໄດ້ມື້ນີ້ໄດ໋. ໂດຍ ໂດຍ ເມືອບ້ານເມືອຊ່ອງກ່ອນ ເມືອຫຼິ້ນບຸນກ່ອນ. ໂດຍ ໂດຍ ເພາະວ່າບຸນປະຈຳປີ ບຸນບັ້ງໄຟ ແມ່ນ ຢູ່ບ້ານ ປະມານໄດ້ທິດໜຶ່ງເນາະ. ກໍເກືອບພຸ້ນແຫຼະ. ແມ່ນ ເກືອບທິດພຸ້ນແຫຼະພີ່ນ້ອງ. ມື້ນີ້ວັນທີ 9 9 10 11 11 ບຸນບ້ານຂ້ອຍ ແມ່ນ ເນາະ. ແລ້ວກໍຕໍ່ຍາວເລີຍບັດນີ້ສົງການ. ຕໍ່ເລີຍແຫຼະ. ບຸນຫົດນ້ຳພີ່ນ້ອງເອີຍເນາະ. ໂອ້ຍ ລຸງເຮີມກໍເມືອບ້ານ. ໂດຍ ໂດຍ ສະບາຍດີເດີລຸງເຮີມ. ສະບາຍດີ. ໂດຍ ໂດຍ ຖືກະລະມັງມາເຮັດຫຍັງບາດນີ້? ຊັກຜ້າ. ໂອ້ຍ ເຈົ້າກໍດີ ເຫັນບໍ່ ເສື້ອຜ້າຂ້ອຍໄດ້ເຕັມຕະກ້ານະ. ເອົາ ແມ່ນຂອງເຈົ້າບໍ່ນີ້? ແມ່ນ. ໂອ້ ຂ້ອຍລະວ່າຂອງບ່າວອັນນ່າຊະດອກ ບ່າວສະກີຊະດອກ ບ່າວສຸກີຊະດອກ. ກີມັນຊັກຢູ່ໂຮງງານ. ຊັກແລ້ວ. ຊັກແລ້ວລະບໍ່ນີ້ນະ? ຍັງ ຍັງບໍ່ໄດ້ຊັກ. ຍັງເລີຍຫະ. ໂອ້ ໄຄແນ່ສະ ນ້ຳມັນບໍ່ໄດ້ເປືອງດອກເນາະ. ແລ້ວຂ້ອຍຈະມາຊັກຢູ່ພີ້ນະ ມັນ ມັນງ່າຍຢູ່. ເປືອງ ມັນສາກ. ໂອ້ ຂ້ອຍກະມີໂອກາດຂ້ອຍຊິຫອບມາຊັກຢູ່ພີ້ຄືກັນ. ງ່າຍກວ່າຊັກ. ຊັກແລ້ວເຮົາກໍເອົາເມືອຕາກຢູ່ເຮືອນເຮົາເນາະ. ມັນບໍ່ໄດ້ອັນນັ້ນພີ່ນ້ອງເອີຍ. ແມ່ນ ຊົງມັນແຫຼະ. ວ່າມັນບໍ່ໄດ້ເສຍຄ່ານ້ຳຄ່າໃນກໍຖືວ່າໂອເຄແລ້ວພີ່ນ້ອງເອີຍເນາະ. ມັນບໍ່ໄດ້ເສຍຫຍັງເດ້. ແຕ່ພໍບໍ່ໄດ້ ແຕ່ເຫັນຄົນເຫັນແຖວທາງພາກນັ້ນເຂົາສົກກະປົກຢູ່ນີ້ ມີແຕ່ຫຍ້ານີ້ ມີແຕ່ຫຍັງ ແຕ່ຢູ່ນີ້ມັນພໍຮັກສາຕະຫຼອດເດ້ ມັນຄົນສະອາດເດ້. ແມ່ນໆໆ ເຮົາຢູ່ເຮົາກໍຕ້ອງເຮັດຄວາມສະອາດມັນ ມັນຈັ່ງຄັກ ເປື້ອນນີ້ມີແຕ່ລາວໝົດ. ບາງເທື່ອເດັກນ້ອຍເຮັດເປື້ອນລາວຫາຍ ລາວວ່າ. ແມ່ນໆ ອ້າຍ ເວລາເຮົາເບິ່ງມັນກໍສະອາດ ຫູສະອາດຕາເຮົາເນາະ. ແມ່ນ. ຄັນວ່າໝ່ອງນີ້ ໝ່ອງຕົ້ນຫວາຍນີ້ ເຮັດບໍ່ລ້ຽງປາ. ໂອ້ ສຸດຍອດລຸງເອີຍ. ຍອດ ປາດຸກ ແຕ່ເກົ່າກໍປາຢູ່ເດ້ ເຂົາລ້ຽງເຮັດໜອງຢູ່ນີ້ນະ. ໜອງກໍອັນນັ້ນ ພວກອັນນັ້ນ ລົດຈົກເຂົາຈົກ. ເຮັດບໍ່ລ້ຽງປາເນາະລຸງເນາະ. ແມ່ນ. ເວລາອັນນັ້ນເຮົາກໍບລັອກຂຶ້ນປະມານ 70-80 ເຊັນ. ແມ່ນ ນ້ຳໄຫຼ ນ້ຳມັນໄຫຼຕະຫຼອດເດ້ ມັນເຢັນແລ້ວມັນຢູ່ຮົ່ມພ້ອມ. ເຮົາເອົາອັນນັ້ນມາ ວ່າເອົາແໜແດງມາໃສ່ເນາະ ຫຼືວ່າເອົາຈອກນະມາໃສ່ ໂອ້ ຄັກເດ້. ໃຫຍ່ແປັບດຽວພີ່ນ້ອງເອີຍ. ຊື້ຫົວອາຫານມາບໍ່ຮອດສາມຖົງ ໃຫຍ່ແລ້ວປາ ເພາະມັນຍັງ ນ້ຳມັນໄຫຼຕະຫຼອດເດ້. ເຈົ້າອາຫານຢູ່ນີ້ແຫຼະໜອງເນາະ. ກໍເຈົ້າຖົມໄປເລີຍບັດນີ້ເນາະ. ລ້ຽງປາດຸກມັນຈັ່ງໃຫຍ່ໄວ. ແມ່ນໆໆ ປາດຸກໃຫຍ່ໄວ. ແຕ່ໜຶ່ງມານ້ຳແບບນີ້ມັນ ປາບໍ່ໄດ້ຄາວໄດ້ຢ່າງເດ້. ຄືຊິຄັກ ເຂົາວ່ານ້ຳແບບນີ້ເນາະລຸງເນາະ. ແຕ່ເກົ່າລຸງປວງເຮັດຢູ່ນີ້ ພໍເຮັດແລ້ວ ແຕ່ວ່າເຮັດ ລາວເອົາແລ້ວລາວຈະໄດ້ດິນ. ເຮົາເຮັດໃຫ້ເຈົ້າ ລາວຈະໄດ້ດິນ ເຮັດກັບເຮົາໄດ້ກິນຊື່ໆ ລາວເອົາແລ້ວນະ. ເຮັດໝ່ອງນີ້ເນາະ ຄັກຢູ່ ຫຼືວ່າໝ່ອງນີ້ກໍໄດ້ເນາະລຸງເນາະ. ເຮັດປະມານອັນນັ້ນ ຄັກໆໆ ນ້ຳໄຫຼຕະຫຼອດເລີຍ. ເອົາ ໂອເຄ ສະບາຍລະ. ຢູ່ດີມີແຮງພີ່ນ້ອງເອີຍເນາະ ລ່ຳລາແລ້ວ ນ້ຳຄືຊິເຢັນຄັກ ກິນຄືຊິເຢັນຈິດຈວຍພີ່ນ້ອງເອີຍ. ໂດຍ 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 ໂຊກດີ ໄປລຸງ. ໂດຍ ເຈົ້າ ຢູ່ດີມີແຮງ ກັບບ້ານແລ້ວເດີ. ໂດຍ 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 ເມືອເລີຍບໍ່? ແມ່ນແຫຼະ ພໍ້ກັນໃໝ່ພຸ້ນແຫຼະ ຟັງເບິ່ງພີ່ນ້ອງເອີຍເນາະ ວ່າຊິຂຶ້ນມາມື້ໃດເນາະ. ໂດຍ ຢູ່ຫຼາຍມື້ກະຈັກຊິໄປທາງໃດແຫຼະພີ່ນ້ອງເອີຍເນາະ. ໂດຍ ງານການຢູ່ພີ້ບາດນີ້ເນາະ. ເຢັນໆ ຄັກໆໆ. ເອົາ ລ່ຳລາແລ້ວພີ່ນ້ອງເອີຍເນາະ. ໂດຍ ໂດຍ ສະບາຍດີອີກເທື່ອໜຶ່ງລຸງ. ໂດຍ ສະບາຍດີ. ໂດຍ ໂດຍ ພີ່ນ້ອງເອີຍເນາະ ພົບພໍ້ກັນໃໝ່ເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆທີ່ມາຮັບຊົມຄລິບ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ.